ມື້ນີ້ຈ້ອຍກະຊິມາຣີວິວເຮັດວຽກໃນຕອນເຊົ້າ ຫຼັງຈາກເຮັດບຸນປີໃໝ່ລາວ ຫຼືວ່າເອີ້ນວ່າບຸນສົງການໄທຮຽບຮ້ອຍແລ້ວ ໝົດທຸກຢ່າງ ຈ້ອຍກະຄືຈະຕ້ອງມາເຮັດແນວເຮັດວຽກຕອນເຊົ້າ ໃຫ້ທຸກຄົນເບິ່ງ ມາປັດກວາດອ້ອມຖຽງນານູ້ນນີ້ນັ້ນ ເພື່ອເກັບເຄື່ອງເກັບຂອງທີ່ຈ້ອຍພາໝູ່ພາຄູ່ທີ່ມາກິນຢູ່ໃນຖຽງນາຕອນຂອງຈ້ອຍໃນມື້ວັນບຸນປີໃໝ່ລາວ ຫຼືວ່າໄທເອີ້ນວ່າບຸນສົງການ ຫຍັງປະມານນີ້ນະທຸກຄົນ. ຄືເຮົາພາໝູ່ພາຄູ່ມາກິນໃນຖຽງນາ ແລ້ວກະຄືແບບວ່າມັນຮົກມັນມົນ ມີຂີ້ເຫຍື້ອມີຫຍັງຫຼາຍແຮງ. ຫຼັງຈາກຕື່ນເຊົ້າມາ ຈ້ອຍກະຕ້ອງມາກຽມປັດກວາດທຳຄວາມສະອາດນູ້ນນີ້ນັ້ນ ແບບວ່າໃຫ້ມັນສະອາດ ໃຫ້ມັນແບບໜ້າຢູ່ຄືເກົ່າແບບນີ້ນະທຸກຄົນ. ມື້ນີ້ຈ້ອຍກະຄືຈະມາຣີວິວໃຫ້ເບິ່ງວ່າຈ້ອຍເຮັດຫຍັງແດ່ ໄປເບິ່ງກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຫຼັງຈາກຕື່ນເຊົ້າມາແລ້ວ ສິ່ງແລກທີ່ຈ້ອຍຕ້ອງເຮັດກະຄືຕ້ອງໃຫ້ອາຫານສັດລ້ຽງກ່ອນເດີ. ຄືມື້ຄືນນີ້ເອົາກິນຈົນຮອດເດິກ ຈົນວ່າທ່ຽງຄືນພຸ້ນນະທຸກຄົນ ເຮົາຈັ່ງນອນ ເພາະວ່າຈ້ອຍແບບວ່າພາໝູ່ພາຄູ່ມາກິນຢູ່ໃນຖຽງນາຂອງຈ້ອຍ ແລ້ວກະຄືໄປຕໍ່ກິນຢູ່ໃນເຮືອນໝູ່ຄູ່ ຢູ່ໃນເຮືອນພີ່ນ້ອງ ຢູ່ໃນບ້ານອີກແບບນີ້ນະທຸກຄົນ. ແຕ່ວ່າຈ້ອຍກະ ອາຫານການກິນທີ່ຈ້ອຍກິນມື້ຄືນຢູ່ໃນນາຂອງຈ້ອຍ ກິນຕັ້ງແຕ່ຕອນທ່ຽງຈຳຕອນ 3 ທຸ່ມ ກະຄືຈະເປັນແກງປາຄໍ່ ປີ້ງປາຄໍ່ ແລ້ວກະຄືຈະເປັນແບບວ່າເຮັດລາບປາຄໍ່ ແບບປາຄໍ່ໃຫຍ່ນະທຸກຄົນ. ຫຼັງຈາກນັ້ນເຮົາກະຄືກິນຢູ່ໃນນາຂອງຈ້ອຍ ຫຼັງຈາກນັ້ນແລ້ວຢູ່ນາຈ້ອຍກະແມ່ນໄປຕໍ່ໃນເຮືອນຂອງພີ່ນ້ອງຢູ່ໃນໝູ່ບ້ານ. ຫຼັງຈາກນັ້ນຕື່ນເຊົ້າມາຈ້ອຍກະຄືຈະຕ້ອງກັບມານາເພື່ອມາປັດກວາດອ້ອມຖຽງໄຮ່ຖຽງນາ ເພື່ອແບບໃຫ້ມັນແບບສະອາດໜ້າຢູ່ຄືເກົ່າແບບນີ້ທຸກຄົນ. ແຕ່ວ່າກ່ອນຊິໄປເຮັດວຽກນີ້ ເຮົາກະຄືຈະຕ້ອງໃຫ້ອາຫານສັດລ້ຽງກ່ອນເດີ ຕອນເຊົ້ານະ. ຄືໃຫ້ອາຫານສັດລ້ຽງແລ້ວກະຈະຕ້ອງປ່ອຍອອກມັນໄປເລາະຫາກິນຫຍ້າ ຫາກິນຕາມພາສາຂອງສັດລ້ຽງ ໃຫ້ມັນໄປເລາະຫາກິນຕາມພາສາຂອງສັດລ້ຽງປົກກະຕິແບບນີ້ນະ. ລ້ຽງສັດຢູ່ບ້ານຈ້ອຍມັນຈະລ້ຽງແບບປ່ອຍຢູ່ແລ້ວນະທຸກຄົນ. ຫຼັງຈາກໃຫ້ອາຫານສັດລ້ຽງໝົດແລ້ວ ຈ້ອຍກະແມ່ນມາລ້າງຖ້ວຍລ້າງບ່ວງຕໍ່ເດີ. ຄືຈ້ອຍຍັງບໍ່ທັນໄດ້ລ້າງໜ້າ ຍັງບໍ່ທັນກິນເຂົ້າເລີຍນະທຸກຄົນ. ຕື່ນເຊົ້າມາຕອນແລກຈ້ອຍກະວ່າຊິມາໃຫ້ອາຫານສັດລ້ຽງແລ້ວຈ້ອຍຊິນອນ ແຕ່ວ່າເບິ່ງສະພາບແລ້ວ ຄືວ່າຈະນອນບໍ່ໄດ້ດອກ ເພາະວ່າວຽກມັນຫຼາຍແຮງ ບໍ່ວ່າຈະເປັນຖ້ວຍເປັນບ່ວງ ວ່າຈະເປັນຈອກເປັນຫຍັງທີ່ເຮົາກິນມື້ຄືນນີ້ ຄືຍັງບໍ່ມີຫຍັງໄດ້ລ້າງຈັກຢ່າງເລີຍ. ເພາະສະນັ້ນຈ້ອຍກະເລີຍຕ້ອງມາເກັບກວາດລ້າງນູ້ນນີ້ນັ້ນກ່ອນແບບນີ້ນະ ກ່ອນເຮົາຈະໄປລ້າງໜ້າມືແບບນີ້ນະທຸກຄົນ. ກ່ອນຈະໄປລ້າງໜ້າກິນເຂົ້າກະຕ້ອງປັດກວາດອ້ອມແບບໃຫ້ມັນສະອາດຫຍັງແບບນີ້ກ່ອນ ເພາະວ່າມັນຮົກມັນມົນແຮງ ມັນແບບເບິ່ງແລ້ວມັນບໍ່ສະອາດຕານະທຸກຄົນ. ເພາະສະນັ້ນກະເລີຍຕ້ອງມາລ້າງຖ້ວຍລ້າງບ່ວງກ່ອນ. ຫຼັງຈາກລ້າງຖ້ວຍລ້າງບ່ວງແລ້ວ ແລ້ວຕໍ່ມາຈ້ອຍກະຕ້ອງມາກວາດອ້ອມຖຽງນາບ່ອນທີ່ຢູ່ອາໄສຂອງເຮົາເດີ ກະຄືກວາດຢູ່ໃນຖຽງນາອອກມາຈາກທາງນອກແບບນີ້ນະ. ຫຼັງຈາກນັ້ນແລ້ວກະໄປກວາດຮ້ານບ່ອນທີ່ຈ້ອຍແບບພາໝູ່ຄູ່ມານັ່ງກິນມື້ຄືນເດີທຸກຄົນ. ຄືແບບວ່າມາກິນ ຈ້ອຍກະຄິດວ່າຊິຮັກຢູ່ດອກ ເພາະວ່າມັນໄມ້ກະບໍ່ໄດ້ໄມ້ໃຫຍ່ນະ ພາກັນມາກິນຫຼາຍຄົນ ມັນຊິຮັກບໍ່ນໍ ບັດທ້າຍຂຶ້ນມາຫົກຄົນເຈັດຄົນ ແບບຂຶ້ນໄປກະບໍ່ເຫັນຊິຮັກ ກະຍັງຖືວ່າໂອເຄ ຍັງໃຊ້ໄດ້ປົກກະຕິຢູ່ແບບນີ້. ຫຼັງຈາກນັ້ນກະມາກວາດອ້ອມໂຕະອ້ອມຕັ່ງຢູ່ໃນກອງລ້າງຖຽງນາແບບນີ້ທຸກຄົນ ບ່ອນທີ່ເຮົານັ່ງ ບ່ອນທີ່ເຮົາຢູ່ເຮົາກິນ. ຫຼັງຈາກນັ້ນແລ້ວກະກວາດອ້ອມກອງລ້າງຖຽງນາອີກເທື່ອໜຶ່ງແບບນີ້ທຸກຄົນ. ຫຼັງຈາກນັ້ນ ຫຼັງຈາກກວາດອ້ອມທາງກອງລ້າງຖຽງນາແລ້ວກະຕ້ອງກວາດອ້ອມຖຽງນາເດີ ໃບໄມ້ທີ່ມັນຢູ່ອ້ອມຖຽງນາກະຄືມີຫຼາຍແຮງ ໃບໄມ້ທີ່ມັນຕົກມາ ແລ້ວກະຂີ້ເຫຍື້ອຂີ້ອັນອີ່ຫຍັງຫຼາຍໆຢ່າງອີກແບບນີ້ທຸກຄົນ. ເຮົາກະຈະຕ້ອງກວາດໃຫ້ມັນສະອາດຫຍັງປະມານນີ້ນະທຸກຄົນ. ເບິ່ງໃນອ້ອມຖຽງນາຄືແບບວ່າມາກວາດ ຄືຂະໜາດວ່າຈ້ອຍວ່າຕື່ນມາແຕ່ເຊົ້າທຸກຄົນ ແຕ່ພໍມາກວາດນີ້ຄືຕົວເຜິ້ງຫຼາຍແຮງ ຕົວເຜິ້ງມັນມີແຕ່ຊິດັນນະ ກວາດຍາກໆ ໄດ້ກວາດຊິກວາດແຖວນີ້ແລ້ວນະ ເພາະວ່າຕົວເຜິ້ງຫຼາຍແຮງ ມັນມີແຕ່ຊິດັນ ເພາະວ່າຕ້ອງຄ່ອຍໆໄປແບບນີ້ນະ. ກວາດຊິແລ້ວແຕ່ລະມຸມແຕ່ລະຈຸດນີ້ກະບໍ່ແມ່ນເລື່ອງງ່າຍ ເພາະວ່າມັນກະກວ້າງແຮງຢູ່ເດ້ທຸກຄົນ ອ້ອມຖຽງນາຂອງຈ້ອຍ ແລ້ວເຮົາກະກວາດຄົນດຽວ ແລ້ວກະອີກຢ່າງກະໂຄດເຫຍື້ອເລີຍ ແບບຂີ້ຂຸ່ນຄວາມຫຼາຍນະທຸກຄົນ. ຄືຢ່າງທີ່ເຫັນແຫຼະ ມັນບໍ່ມີຝົນນະ ກະເລີຍເຮັດໃຫ້ຂີ້ຂຸ່ນຫຼາຍແຮງ. ຊ່ວງ 3-4 ມື້ມານີ້ຄືບໍ່ມີຝົນເລີຍ ແລ້ວກະຈະມີແຕ່ແດດຢ່າງດຽວ. ຕອນກາງວັນນີ້ມັນແດດຮ້ອນ ຕອນກາງຄືນພັດອາກາດໜາວແບບນີ້ນະທຸກຄົນ. ອາກາດມັນແປປວນເປັນເລື່ອງປົກກະຕິແນວໃດບໍ່ຮູ້ແຫຼະ ເພາະວ່າຕອນນອນກະຄືສະບາຍແຮງ ຫົ່ມຜ້າໂຕດຽວ ຫຼືວ່າສອງໂຕນອນ ເພາະວ່າອາກາດໜາວ ແຕ່ວ່າຕອນສວຍນີ້ອາກາດຮ້ອນແບບນີ້ນະທຸກຄົນ. ຫຼັງຈາກກວາດອ້ອມຖຽງນາແລ້ວ ຕໍ່ມາເຮົາຈະຕ້ອງກຽມມາຕັກນ້ຳເພື່ອຈະໄປລ້າງຫ້ອງນ້ຳເດີ ເພາະວ່າຫ້ອງນ້ຳແມ່ນຫຼາຍຄົນເຂົ້າ ຄືຢ່າງວ່າແຫຼະທຸກຄົນ ກະຊິມີກິ່ນເໝັນ ກິ່ນຄາວອີ່ຫຍັງຫຼາຍໆຢ່າງເລີຍແຫຼະ ຫຼາຍໆຄົນເຂົ້ານະ ແບບນີ້ນະ. ເຮົາກະຈະຕ້ອງມາລ້າງກ່ອນ ມາຕ້ອງລ້າງແບບເອົານ້ຳຢາລ້າງຫ້ອງນ້ຳໃສ່ ແລ້ວກະເອົາຝອຍຖູໆໆ ແລ້ວກະຈະເອົານ້ຳມາລ້າງອີກເທື່ອໜຶ່ງແບບນີ້ນະທຸກຄົນ. ເພາະວ່າເຂົ້າຫຼາຍຄົນນີ້ມັນກະຄືແບບວ່າມີກິ່ນຄາວກິ່ນເໝັນແນວໃດບໍ່ຮູ້ແຫຼະ ຄັນເຮົາບໍ່ລ້າງເຮົາກະບໍ່ສາມາດຊິມາເຂົ້າໄດ້ແບບນີ້ນະ. ເພາະວ່າຈ້ອຍມັກຄວາມສະອາດຢູ່ແລ້ວນະ ຈ້ອຍມັກຢູ່ຜູ້ດຽວ ບໍ່ແມ່ນມັກອີ່ຫຍັງດອກທຸກຄົນ ຈ້ອຍມັກສະອາດ ຈ້ອຍກະເລີຍມັກຢູ່ຜູ້ດຽວແບບນີ້ ເພາະວ່າເຮົາເຮັດເອງ ເຮົາກະມ້ຽນເອງແບບນີ້ ມັນກະຄືສະດວກສະບາຍ ຄົນເບິ່ງມັນກະຄືແບບວ່າເປັນຄົນແບບສະອາດຫຍັງປະມານນີ້ນະ. ແຕ່ວ່າ ເລື່ອງຈະເປັນຈັ່ງໃດກໍແລ້ວແຕ່. ແລ້ວສຳລັບການເຮັດວຽກຂອງຈອຍມື້ນີ້ກໍຄືໄດ້ຂໍຈົບແຄ່ນີ້ເດີທຸກຄົນ. ຕັກນ້ຳມາໄວ້ແລ້ວກໍພໍແລ້ວ ພົບກັນໃໝ່ຄລິບໜ້າ ແລ້ວກໍບາຍບາຍ.